ບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບມື້ນີ້ຂ້ອຍກໍບໍ່ໄດ້ເຂົ້າໄຮ່ ກໍຍັງຢູ່ບ້ານຢູ່ເຮືອນ. ແຕ່ມື້ນີ້ນີ້ເຮົາຊິມາຊັກເຄື່ອງນຸ່ງ ເພາະວ່າດົນແລ້ວເຮົາບໍ່ໄດ້ຊັກເຄື່ອງນຸ່ງ ກໍເນື່ອງຈາກວ່າຝົນຕົກ ຝົນຕົກນີ້ແຕ່ລະມື້ກໍເລີຍບໍ່ໄດ້ຊັກ. ແລ້ວໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ເຄື່ອງທີ່ເຮົາຈະຊັກກໍຄືອັນນີ້ແຫຼະ ໃນຕິກ. ພໍດີເຄື່ອງເຮົາກໍເຕັມກະຕິກເລີຍ. ທ້ອງຟ້ານີ້ມືດຄຶ້ມ ບໍ່ຮູ້ວ່າມື້ນີ້ກໍຝົນຊິຕົກອີກ ເພາະວ່າຕອນເຊົ້ານີ້ຕອນ 3 ໂມງກໍຝົນຕົກ. ເຖິງວ່າຈະຝົນຕົກກໍຕາມ ເຮັດຫຍັງບໍ່ໄດ້ ເຮົາຕ້ອງໄດ້ຊັກ. ຄືອັນນີ້ເຮົາຕ້ອງລ້າງກ່ອນ. ເຮົາຕ້ອງໃສ່ໝວກຢາງ. ເຮົາຊັກນີ້ຮຽບຮ້ອຍ ມີແຕ່ເຮົາຊິລ້າງເລີຍ. ຮຽບຮ້ອຍ ເຮົາລ້າງເຄື່ອງຂອງເຮົາ ແລ້ວຊິເອົາໄປຕາກເລີຍ. ຮຽບຮ້ອຍ ເຮົາຕາກເຄື່ອງຂອງເຮົາ ຕາກຢູ່ກຳລັງເຮືອນ ເພາະວ່າຢູ່ນອກນີ້ຕາກບໍ່ໄດ້ ຝົນຕົກ. ເຮົາເອົາມັນສາມຫົວ ມັນນີ້ຫົວນ້ອຍ ຊິມາເຮັດອາຫານທ່ຽງ. ເຮົາເອົາຊີ້ນສອງເສັ້ນມາຊອຍ ຊອຍແລ້ວກໍຂົ້ວ. ຮຽບຮ້ອຍ ສຳລັບອາຫານທ່ຽງຂອງເຮົາ ໄດ້ແຕ່ສ່ຳນີ້ແຫຼະ ຂອງໂປດ ຂອງແຊບໆນະ. ຕອນນີ້ພວກເຮົາກໍໄດ້ມານັ່ງໂຮມພານະ ກິນເຂົ້າທ່ຽງ ສ່ວນບ່າວຍູບນີ້ຍັງບໍ່ທັນກິນ ມີແຕ່ພວກເຮົາສີ່ຄົນ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາແຊບນຳກັນ ແກງ ມາແຊບ ມັນຕົ້ນ ມາແຊບກັນ. ດົນໆເທື່ອໜຶ່ງກິນແກງມັນຕົ້ນແຊບ. ອະລ່ອຍມາກ. ກໍເຮົາເຫັນຕະໄບກະເດັກ.